ໂອ້ໂຫ. ສະບາຍດີທ່ານຜູ້ຊົມ ສະບາຍດີ ພົບກັບອອດີ້ພາເລາະເນາະ. ມື້ນີ້ອອດີ້ພາເລາະໄດ້ມາທີ່ນາ ຢູ່ນາພອກ ມາກ່ຽວເຂົ້າເນາະ. ມື້ນີ້ມາກັບພໍ່ເຖົ້າສອງຄົນ. ມື້ນີ້ແມ່ນເຮົາໄດ້ມາກ່ຽວເຂົ້າຊ່ອຍອັນອາເນາະ ນາຂອງອາ ແຕ່ວ່າເພິ່ນໄດ້ມາກ່ອນໜ້ານີ້ແລ້ວ. ເຮົາມາຊ້າເນາະ. ໂອ້ໂຫ ຕ້ອງແມ່ນທາງນີ້ຕິບໍ່ພໍ່? ທາງນີ້ໄປບໍ່ໄດ້. ຮະ? ຂ້າມບ່ອນມັນມີທາງ ມາຜິດທາງເນາະຕອນນີ້ ຍ່າງກັບຄືນ. ເຮັດຫຍັງ? ເຈົ້າເຮັດຫຍັງ? ມີບໍ່ປາ? ກີ້ນີ້ໄປຜິດທາງເນາະ ວັນນີ້ໜ້າຈະແມ່ນໄປຖືກທາງແລ້ວ. ຄືວ່າແຫຼະເນາະທ່ານຜູ້ຊົມ ມື້ນີ້ແມ່ນເຮົາມາຊ່ອຍອັນອາເພິ່ນກ່ຽວເຂົ້າເນາະ. ເພິ່ນກະຈ້າງຄົນແລ້ວເນາະ ຫ້າຄົນ ແຕ່ວ່າເຮົາກະມາຊ່ອຍຕື່ມ ເພື່ອໃຫ້ມັນແລ້ວໄວເນາະ. ເພາະວ່າຕອນເຮົາເຮັດນາ ເພິ່ນກະມາຊ່ອຍເຮົາຄືກັນເນາະ. ໂອເຄ ຮ້ອນ. ຕອນນີ້ເຮົາກໍມາຮອດແລ້ວເນາະ. ອໍ ນີ້ພໍ່ເຖົ້າກໍນຳກົ້ນມານີ້. ໂອເຄ ຕອນນີ້ເພິ່ນກໍກຳລັງກ່ຽວເຂົ້າຢູ່ເນາະ ຈະເຫັນໄດ້ວ່າທາງນັ້ນມີສີ່ຫ້າຄົນ. ອັນນີ້ແມ່ນທາງເຮົາເນາະ ແມ່ເຖົ້າ ອາເປີມ ແລ້ວກະລຸງ ລຸງຂີ່ຕາໂບຍ. ນີ້ກໍເປັນບ່ອນທີ່ເຮົາເອົາເຄື່ອງມາໄວ້ເນາະ. ໂອ້ ຖືວ່າບັນຍາກາດໄດ້ ເປັນເຄື່ອງເປັນຂອງກໍໄວ້ນີ້. ຂັ້ນຕອນສວຍກໍຄືຊິນັ່ງກິນເຂົ້າຢູ່ນີ້ເນາະ. ທຸກຄົນ ດຽວຂໍສິ້ນສຸດຄລິບໄວ້ເທົ່ານີ້ກ່ອນເນາະ. ດຽວເຮົາຈະລົງໄປຊ່ອຍເພິ່ນກ່ຽວເຂົ້າລະ ລະເຮົາຈະຖ່າຍໃຫ້ເບິ່ງເປັນຊ່ວງເປັນຊ່ວງເນາະ ວ່າການມາກ່ຽວເຂົ້າເປັນແນວໃດ ບັນຍາກາດໃນການກ່ຽວ ບັນຍາກາດທຳມະຊາດຂອບເຂດນີ້ເປັນແນວໃດເນາະ. ຕອນນີ້ເຢັນສະບາຍແຮງເນາະ ລົມພັດມາ. ທາງນັ້ນກໍເປັນພໍ່ເຖົ້າເຮົາເນາະ ກຳລັງຕຽມອຸປະກອນລົງເອົາປາ ລໍ້ປາເຂົ້າ. ໂອເຄ ດຽວຂໍຈົບໄປສ່ຳນີ້ ບາຍ. ແລ້ວກໍລອບໆແບບນີ້ຫວາ ໄດ້ເນາະ. ບໍ່ໄດ້ຖ່າຍໃຫ້ເບິ່ງເນາະທ່ານຜູ້ຊົມ ຕອນກ່ຽວເຂົ້າ ເພາະວ່າມັນເປັນນາເຂົ້າທີ່ວ່າມັນມີອັນນ້ຳເນາະ ມັນມີນ້ຳ ນ້ຳຢູ່ລຸ່ມ ມັນກໍເລີຍເຮັດໃຫ້ເຮົາບໍ່ສາມາດຕັ້ງກ້ອງໄດ້ເນາະ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ ແຕ່ກໍຊິພະຍາຍາມຖ່າຍໃຫ້ເບິ່ງເນາະ. ຕອນນີ້ກໍຖືວ່າແລ້ວໄປລະເຄິ່ງໜຶ່ງ ຍັງອີກປະມານເຄິ່ງໜຶ່ງ. ດຽວຂຶ້ນມາພັກຜ່ອນກ່ອນຈັກບຶດ ລະເຮົາຈຶ່ງລົງໄປກ່ຽວອີກເນາະ. ໜ້າຈະແລ້ວຢູ່ມື້ນີ້ ເພາະວ່າຄົນກໍຫຼາຍເນາະ ປະມານແປດຄົນ. ຕອນນີ້ຢູ່ບໍລິເວນໃກ້ໆນີ້ກໍຖືວ່າແປນແລ້ວເນາະ ແປນແລ້ວ ເຫັນບໍ່? ທຳອິດຕອນເຮົາມາເນາະ ເຮົາຖ່າຍເບິ່ງຍັງບໍ່ທັນແປນເທື່ອ ບ່ອນນີ້ຍັງມີເຂົ້າຢູ່. ເຮົາໄດ້ທຳການກ່ຽວປະມານເມື່ອກີ້ນີ້ ແລະຕອນນີ້ກໍແປນລະ. ບັນຍາກາດແຖວນີ້ຖືວ່າດີຫຼາຍເນາະ. ອັນນີ້ແມ່ນນາ ຢູ່ບ້ານນາພອກເນາະ. ບັນຍາກາດທ້ອງຟ້າຂີ້ເຝື້ອ ແນມເຫັນພູນຳເນາະ ແຕ່ວ່າຢູ່ກ້ອງອາດຈະບໍ່ເຫັນເນາະ. ນີ້ ຕົວນີ້ກໍເປັນເຂົ້າທີ່ເຮົາກ່ຽວໄປຕອນແປນແລ້ວເນາະ ເຫຼືອແຕ່ຟາກທາງນັ້ນອີກເຄິ່ງໜຶ່ງ. ຕອນນີ້ຈັກໂມງລະລຸງ? ຫາກະ 10 ໂມງ 51. ເຂົາເຈົ້າກໍຊິຂຶ້ນແລ້ວຊັ້ນນະ ບໍ່ເບິ່ງເຂົາຊິຂຶ້ນແລ້ວຊັ້ນນະ. ບໍ່ໄດ້ເບິດເວລາ 2 ໂມງແລ້ວ ກ່ຽວເຂົ້າເນາະ. ກວດໝົດຈະໝົດ ມັນມາແຕ່ໃສຫະ? ເປັບຊີຫວາ? ຢູ່ໃສ? ມີເປັບຊີ. ບໍ່ມາຫວາ? ມາກໍໄຟໄໝ້ແລ້ວແມ່. ເປັບຊີນ້ຳແດງນີ້ແມ່ມາຫວາ? ກິນແລ້ວນະ. ກິນຫຼາຍເປັນເບົາຫວານ. ໄຟກໍຍັງຫົວລ້ານຊິມານີ້. ເບິ່ງ ກໍໄຟເຮົາກັບຫຍັງກໍເບິດແລ້ວເດ້ ແນວເອົານະ. ເອົາເປີ້ມຄືສຽງແຫບ ເຈັບຄໍອະ. ຈັກເຈັບຄໍຈັກຕີນຈັງນີ້ ມັນຂຶ້ນມາ. ເຈົ້າຊິກິນອັນແຊ່ອີກບໍ່? ຂ້ອຍມາຢູ່ເດ້ ກິນຫວາ? ເອົາໄປ ຕີນກະຈັງບໍ່ຕີນ ເອົາໃສ່ກະໄປແຫຼະ. ແມ່ເຖົ້າເດີ ແມ່ເຖົ້າເມື່ອຍລະ. ສາດບໍ່ມີ ສາດມີແລ້ວ ມີແລ້ວວ່າສາດແມ່ ມີລະ. ອ່ະ ພໍສ່ຳນີ້ກ່ອນ ເອົາມາລະ. ມາເບິ່ງຂັ້ນຕອນ ຈາກກ່ຽວເຂົ້າແລ້ວຮອດສວຍແລ້ວ ຕອນນີ້ກະມີການຕຳບັກຫຸ່ງ ໂດຍເຈົ້າຂອງນາ ເປີມ ແມ່ເຖົ້າກະກຳລັງອັນໄດ້ປາເຂັງເນາະ ປາເຂັງນີ້ເອົາມາແຕ່ໃສບຸນີ້? ມາແຕ່ໃສກະເອົາ ນານີ້ແຫຼະ. ເຂັງໄປເອົາຢູ່ນາເນາະ ປານ້ຳຂ້ອນ ຜັກ ໂອ້ ໄດ້ຫຼາຍຢູ່ເນາະ ປາຄໍ່ກໍມີນັ້ນແຫຼະ ປາຄໍ່ນ້ອຍກໍມີນະ ປາຄໍ່ອັນນ້ອຍໆ ຈືນແຊບໄໝ? ເອົາ ລຸງຕິງຄືບໍ່ເຫັນຊອດປານນີ້ ແຕ່ແມ່ເອົາ ພັກຜ່ອນກິນເຂົ້າ. ຜັກນັ້ນເດີ ເລືອກເອົາ ປາທຳມະຊາດ ປາທຳມະຊາດ ປານີ້ເພິ່ນແດດເດ້ບັດນີ້ ຄັກນະບັດນີ້ ສຽງໂທລະສັບໃຜບັດນີ້ ອັນນີ້ປາອີ່ຫຍັງຄືໂຕໃຫຍ່ແທ້ ຮູ້ ໂທລະສັບໃຜ. ຕອນນີ້ ຫຼັງຈາກທີ່ວ່າກິນເຂົ້າແລ້ວເນາະ ກໍມານັ່ງພັກຜ່ອນຢູ່ຮົ່ມໄມ້. ລໍຖ້າໃຫ້ຮອດປະມານ 2 ໂມງເນາະ ຈັ່ງຊິລົງກ່ຽວເຂົ້າ. ບັນຍາກາດໂຄດດີເລີຍ ລົມພັດແບບສຸດຍອດ. ທຸກຄົນ ອອດີ້ພາເລາະຈະຂໍຈົບຄລິບວິດີໂອໄວ້ພຽງສ່ຳນີ້ເນາະ ເນື່ອງຈາກວ່າທີ່ເຮົາໄດ້ຖ້າກຽມຈະລົງກ່ຽວເຂົ້າຕອນສວຍ ແຕ່ອາເພິ່ນວ່າຄົນມັນຫຼາຍແລ້ວເນາະ ແລ້ວກະມັນໃກ້ຈະແລ້ວແລ້ວ ເພິ່ນວ່າບໍ່ລົງກະໄດ້ ເຮົາກະເລີຍໄດ້ກັບບ້ານເນາະ. ແຕ່ທີ່ຈິງແລ້ວມັນກະມີວິດີໂອບາງພາກສ່ວນເນາະ ທີ່ວ່າເຮົາໄດ້ໄປຕຶກປານຳເນາະ ແຕ່ວ່າໂຕນີ້ວິດີໂອເກີດມີບັນຫາໜ້ອຍໜຶ່ງເນາະ ເຮົາກໍເລີຍບໍ່ໄດ້ເອົາລົງໃຫ້ທ່ານຜູ້ຊົມເບິ່ງເດີ. ເອົາເປັນວ່າຂໍຈົບພຽງເທົ່ານີ້ ແລະໄປຕິດຕາມກັນໃນຄລິບໄປຂົນເຂົ້າຕໍ່ເນາະ ພາກ 2 ເນາະທ່ານຜູ້ຊົມ. ເອົາເປັນວ່າລາໄປກ່ອນ ບາຍບາຍ ຂອບໃຈ. ທູບສຳລັບພັກຜ່ອນ.